ປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນຂີດໝາຍທີ່ສຳຄັນຕໍ່ການຂະຫຍາຍຕົວຂອງພັກໃນວຽກງານຊາວໜຸ່ມປະຊາຊົນປະຕິວັດລາວ. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ກອງປະຊຸມທີ່ມີຄວາມໝາຍສຳຄັນຂອງພວກເຮົາ ໄດ້ຮັບຮອງເອົາບັນດາເອກະສານທີ່ສຳຄັນຕ່າງໆ ເປັນຕົ້ນ ໄດ້ຮັບຟັງການສະເໜີໂຄງການການເມືອງສະບັບທີ 3 ຂອງສະຫາຍເລຂາທິການໃຫຍ່, ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງທ່ານນາຍົກລັດຖະມົນຕີ, ເຊິ່ງພວກເຮົາໄດ້ຮັບຮູ້ ແລະ ເຂົ້າໃຈໄດ້ວ່າ ຕະຫຼອດໄລຍະຂອງການສ້າງສາພັດທະນາປະເທດຊາດ, ຊາວໜຸ່ມເຍົາວະຊົນໄດ້ເປັນກຳລັງແຮງໜຶ່ງໃນການປະກອບສ່ວນເຂົ້າໃນທຸກຂະບວນການ ແລະ ຈະສືບຕໍ່ປະກອບສ່ວນເຂົ້າໃນຂະບວນການໃຫ້ໄດ້ອີກໃນໄລຍະໃໝ່ໃນຕໍ່ໜ້າ. ຜ່ານການຮັບຟັງການລາຍງານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ເຫັນວ່າຍຸດທະສາດການພັດທະນາຊັບພະຍາກອນມະນຸດ ເປັນຍຸດທະສາດໜຶ່ງທີ່ມີຄວາມໝາຍສຳຄັນໃນການກຳນົດທິດທາງອະນາຄົດຂອງຊາດ ກໍຄືຜູ້ສືບທອດພາລະກິດຂອງພັກ. ເຫັນວ່າປະເທດລາວຍັງມີສິ່ງທ້າທາຍ ເພາະວ່າອັດຕາການປະລະການຮຽນຂອງນັກຮຽນໃນຊັ້ນປະຖົມ ແລະ ມັດທະຍົມ, ຄຸນນະພາບການຮຽນການສອນແມ່ນຍັງບໍ່ທັນສູງ, ສົ່ງຜົນເຮັດໃຫ້ລະດັບສີມື, ການສ້າງສີມືແຮງງານຍັງມີຄວາມຈຳກັດ, ເຮັດໃຫ້ອັດຕາການວ່າງງານມີສູງ, ໂດຍສະເພາະແມ່ນໃນໄວໜຸ່ມ. ສະນັ້ນ, ທິດທາງແຜນການຂອງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ. ໂດຍສະເພາະອັດຕາປະລະການຮຽນຂອງນັກຮຽນໃນຊັ້ນມັດທະຍົມ, ຄຸນນະພາບການຮຽນການສອນທີ່ຍັງບໍ່ທັນສູງ, ສົ່ງຜົນໃຫ້ລະດັບສີມື, ທັກສະສີມືແຮງງານຂອງເຮົາຍັງຈຳກັດ ແລະ ເຮັດໃຫ້ອັດຕາການວ່າງງານມີສູງ, ໂດຍສະເພາະຢູ່ໃນໄວໜຸ່ມ. ສະນັ້ນ, ທິດທາງແຜນການທາງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ, ແຕ່ຂ້າພະເຈົ້າກໍຂໍສັງລວມວ່າ ໃນນັ້ນລັດຖະບານຈະເນັ້ນໃສ່ຫ້າຈຸດທີ່ສຳຄັນ. ອັນທີໜຶ່ງ ກະແມ່ນການປັບປຸງຫຼັກສູດການຮຽນການສອນ ແລະ ຍົກລະດັບຂອງຄູອາຈານ ຕິດພັນກັບການປັບປຸງໂຄງລ່າງພື້ນຖານຂອງການຮຽນການສຶກສາ ຢູ່ທັງສູນກາງ ແລະ ທ້ອງຖິ່ນ ແລະ ຄວບຄູ່ກັບທາງວຽກງານສາທາລະນະສຸກ ເຮັດໃຫ້ສະຖານທີ່ການຮຽນຂອງນັກຮຽນ ໂດຍສະເພາະຊັ້ນປະຖົມ ແລະ ມັດທະຍົມ ມີສຸຂະອະນາໄມທີ່ດີ. ການສົ່ງເສີມພັດທະນາທາງດ້ານໂຮງຮຽນວິຊາຊີບ ໄປຄຽງຄູ່ກັບການຮຽນ, ການຝຶກເຂົ້າໃນການປະຕິບັດວຽກງານຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນທີ່ຈົບຈາກໂຮງຮຽນສາມາດມີວຽກເຮັດຕົວຈິງໄດ້. ສິ່ງທີ່ສຳຄັນແມ່ນສົ່ງເສີມທາງດ້ານທັກສະ, ວິທີການຄິດ, ຜູ້ປະກອບການໃໝ່, ເຮັດແນວໃດທີ່ຈະໃຫ້ຊາວໜຸ່ມ, ນັກທຸລະກິດໜຸ່ມ ມີຄວາມຄິດລິເລີ່ມໃນການສ້າງທຸລະກິດອັນໃໝ່ ໂດຍການນຳໃຊ້ນະວັດຕະກຳເຂົ້າໃນການສຶກສາ. ໄປຄຽງຄູ່ກັບການຮຽນ ແລະ ຝຶກຝົນໃນການເຮັດວຽກຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນພາຍຫຼັງຈົບຈາກໂຮງຮຽນສາມາດເຮັດວຽກຕົວຈິງໄດ້. ອັນທີສອງກໍແມ່ນ ລັດຖະບານຈະສົ່ງເສີມ ແລະ ລົງທຶນໃສ່ໃນຂົງເຂດການພັດທະນາທາງດ້ານ IT ດິຈິຕອນ ນະວັດຕະກຳ ແລະກໍເຕັກນິກ ເຕັກໂນໂລຊີ ແລະ ວິທະຍາສາດຕ່າງໆ. ພ້ອມນັ້ນ, ຕາງໜ້າຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມຄະນະ ຈະພ້ອມກັນນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍ ເພື່ອໃຫ້ຊາວໜຸ່ມ ແລະ ພວກແຮງງານມີຄວາມເຂົ້າໃຈ, ມີຄວາມຮູ້, ຕື່ນຕົວ, ປັບຕົວເຂົ້າກັບສະພາບເສດຖະກິດ ແລະ ຕະຫຼາດແຮງງານໃນປັດຈຸບັນ, ເຊິ່ງພວກເຮົາຈະຫັນເປັນມືອາຊີບ ແລະ ຮ່ວມວຽກກັບສາກົນໃຫ້ໄດ້ດີຂຶ້ນກວ່າເກົ່າ. ສູນກາງຊາວໜຸ່ມເອງກໍພ້ອມແລ້ວທີ່ຈະເປັນສ່ວນໜຶ່ງໃນການປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມດັ່ງກ່າວ, ໂດຍສະເພາະແມ່ນຈຸດຂອງການພັດທະນາຊັບພະຍາກອນມະນຸດໃນອີກຕໍ່ໜ້າ ແລະ ພາຍຫຼັງທີ່ສຳເລັດກອງປະຊຸມ ຈະນຳເອົາມະຕິກອງປະຊຸມລົງໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນແຜນໂຄງການອັນລະອຽດ ແລະ ວຽກງານຕົນເອງໃຫ້ບັນລຸຕາມແຜນທີ່ກຳນົດໄວ້.